າກັນເຮັດຫຍັງເນາະ? ນອນ. ສະບາຍດີ ສະບາຍດີ ສະບາຍດີລູກຫຼານ. ວ້າຍ ຄືມືດແທ້ບັດນີ້. ໂອ້ ພາກັນຢູ່ໃສລູກຫຼານນີ້? ຢູ່ເຮືອນ. ອໍ ສຽງບັ້ງໄຟຂຶ້ນບໍ່? ຄືດັງໂກກໆແທ້ນະ. ຮະ? ເອົາ ຄືມືດແທ້ບັດນີ້? ປ້າ ມືດ ມືດ ມືດ. ໂອ້ ມັນຢູ່ຖ້ຳບໍ່ນີ້ຫັ້ນ? ອໍ ສຽງພັດລົມ. ອອກຢູ່ນອກກ່ອນບໍ່ໄດ້ບໍ່ລູກຫຼ້າ? ພາກັນນັ່ງຫຼິ້ນຢູ່ນອກດູແປັບໜຶ່ງ. ໂດຍ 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 ເລື່ອງນະ. ນັ່ງຢູ່ນອກມັນຈັ່ງເຫັນຮຸ່ງ. ນັ່ງຢູ່ຊານຫັ້ນແຫຼະ. ເປັນໃດ ອັນນ່າ ມຸ້ງຮະ ໃຊ້ໄດ້ຢູ່ບໍ່ມຸ້ງນະ? ດອກໄຟຂ້ອຍເນາະ. ໂດຍ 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 ໂດຍ. ອໍ ດອກໄຟຂ້ອຍເລີຍ. ມື້ນັ້ນຄືດອກໄຟແຮງມື້ນະ. ບໍ່ຮູ້ແຫຼະ ມື້ນີ້ຈະເປັນຫຍັງ. ຈະໄປເອົາຄືເຫັນ. ສະບາຍດີ ສະບາຍດີອ້າຍນ້ອຍ. ສະບາຍດີອ້າຍນ້ອຍ. ໂດຍ ລູກຫຼ້າ ສະບາຍດີ. ປ້າ ໂດຍ ບໍ່ໄດ້ເຫັນຫຼາຍມື້ແລ້ວເນາະ. ຮ້ອນແຮງບໍ່ລູກຫຼ້າ? ໂດຍ ຮ້ອນໄປເດ້. ຮ້ອນ ຮ້ອນເນາະ. ເປີດພັດລົມກໍຍັງຮ້ອນຄືເກົ່າ. ໂດຍ. ເອົານ້ຳຖອກໃສ່ຫົວມັນແດ່ລູກຫຼ້າ. ເອົານ້ຳຖອກໃສ່ແລ້ວກໍພັດບາດນີ້. ຢ່າໄປເຮັດເດີ ອ້າຍເວົ້າຫຼິ້ນຊື່ໆໃດ ມັນຕາຍ. ພັດລົມເດ້. ຫຼືວ່າຊິຊື້ນ້ຳກ້ອນບໍ່ ມາເທໃສ່ ເທໃສ່ອ່າງ. ໂດຍ ເທນ້ຳກ້ອນໃນໜ້າທ້ອງ. ກິນເຂົ້າກັບຫຍັງມື້ນີ້ລູກຫຼ້າ? ກິນເຂົ້າກັບໃບໄວ. ໂອ້ ກິນເຂົ້າກັບໃບໄວ. ເປັນໃດ ອັນນ່າ ຊ່າງມາເຮັດແລ້ວລະບໍ່ລູກຫຼ້າ ກ່ອນລັອກນະ? ໂດຍ. ອໍ ລັອກແລ້ວເນາະ ໂດຍ ເນາະ. ຄືມື້ໜ້າສັ່ງທາງຊ່າງເພິ່ນ ພີ່ນ້ອງເອີຍ ໃຫ້ຊ່າງເພິ່ນມາເຮັດປະຕູ ພີ່ນ້ອງເອີຍ. ຈັກເພິ່ນເຮັດແລ້ວໄດ້ຈັກມື້ລະ? ປະມານສອງສາມມື້ນີ້ແຫຼະ ພີ່ນ້ອງເອີຍ. ຮອດບໍ່ສອງສາມມື້? ອ້າວ ອີເປືອງ. ເອີ ແຈ້ງແລ້ວທາງນີ້ ທາງນີ້ແຈ້ງ. ນ້ອຍ ນ້ອຍ ແຈ້ງອີເປືອງ. ເອີ ນີ້ກໍໄດ້ລູກຫຼ້າ ແຈ້ງດີ ແຈ້ງດີ ແຈ້ງແລ້ວ. ເອົາແນວມາເຕັງໄວ້ບາດນີ້. ໂອ້ ຄືແລ້ວບາດນີ້ ງາມແລ້ວບາດນີ້ນະ. ນີ້ ຢູ່ແຄມຫົນທາງເລີຍ ເຫັນບໍ່? ມືດຕື້ໆເລີຍ. ມານັ່ງເຢັນ ອ້າຍກໍໄດ້ຮ້ອນ. ມານັ່ງຢູ່ຫົນທາງນີ້. ໃກ້ໆໄວ້ນະ ເຮືອນເຈົ້າໄວ້ນະ. ບໍ່ໄກ ຍ່າງມາກໍຮອດລູກຫຼ້າ ຍ່າງມາກໍຮອດ. ຢູ່ໃສອ້າຍນ້ອຍ ຢູ່ໃສ? ຢູ່ບ້ານລູກຫຼ້າ. ອັນນ່າ ໃຊ່ ນ້ອງລິນດາກໍຢູ່ຫັ້ນບໍ່? ໂດຍ. ໄດ້ ພາກັນໄດ້ແລ້ວບໍ່ເງິນລູກຫຼ້າ? ເງິນໄດ້ແລ້ວ. ໂດຍ. ໂອເຄ ເງິນມື້ໜ້າທາງແມ່ໃຈດີເພິ່ນຢູ່ທາງຝັ່ງໄທ ຊຸມເຈົ້ານັ່ງສອງຄົນ ຂອບບຸນຂອບຄຸນເພິ່ນແດ່ລູກຫຼ້າ. ນັ່ງຮຽງກັນສອງຄົນດູ ໄດ້ບໍ່? ບໍ່ຄືຕົວຂວາງເນາະ ໄປທາງຂວາງເລີຍໄດ້ຢູ່. ເອີ ນັ່ງຈະເຈາະກັນກໍໄດ້. ນັ່ງໄດ້ບໍ່? ນັ່ງຈໍ້ໆ. ເອີ ແບບນັ້ນກໍໄດ້ລູກຫຼ້າ. ບໍ່ ຫົວຕຳກັນບໍ່? ໜ້າຈໍມັນອັນນ່າໂພດເນາະ ນ້ອຍໂພດ. ມາຈາກບ້ານເຮົາ. ມື້ໜ້າໂອນໃຫ້ທາງນ້ອງລິນດາ ກັນຍາເພິ່ນ ພີ່ນ້ອງເອີຍ. ກະຜູ້ແຫຼະ ຜູ້ໃຫຍ່ໃຈດີທາງຝັ່ງໄທເພິ່ນ ແມ່ໃຈດີທ່ານເກົ່າທ່ານເດີມທີ່ເພິ່ນເຄີຍຊ່ວຍເຫຼືອມາຫັ້ນແຫຼະ ພີ່ນ້ອງ. ເພິ່ນກໍບໍ່ອອກຊື່ລຽງນາມເນາະ ກໍໃຫ້ທາງອັນນ້ອງລິນດາ ກັນຍາ ຝາກຂອບບຸນຂອບຄຸນເພິ່ນແດ່ເດີລູກຫຼ້າ. ເອົາ ຂອບບຸນຂອບຄຸນເພິ່ນແດ່. ຂອບມົກຂອບຄຸນເນຍ ຜູ້ໃຫຍ່ໃຈດີທາງຝັ່ງໄທ ເພິ່ນມີສຸຂະພາບແຂງແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ອາຍຸໝັ້ນຂວັນຍືນ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ ສາທຸ. ເອົາໄວ້ຊື້ກິນຢູ່ໂຮງຮຽນເດີ ເກັບໄວ້ແນວມັນຈຳເປັນຫັ້ນແຫຼະ ເປັນໄຂ້ເປັນໜາວ. ລືມບອກເພິ່ນເນາະ ຄືຈຳນວນຢູ່ 500 ບາດ ພີ່ນ້ອງເອີຍ ເພິ່ນຝາກໄວ້ໃຫ້ນ້ອງໆເພິ່ນຊື້ຢູ່ຊື້ກິນ ຊື້ແນວຈຳເປັນຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກິນມາມ່າເນາະ ມື້ນີ້ເນາະ ກິນໄວໆມື້ນີ້ເນາະ. ເປັນໃດ ໂດຍ ເປັນໃດຈັກຈັ່ນນັ້ນ ເບິດແລ້ວບໍ່? ກໍບໍ່ໄດ້ໄປຈິດ ເພາະວ່າວັນເສົາວັນອາທິດກໍໄປເສົາ. ທີສາມພໍຈັ່ງຊີ້ອ້າຍເນາະ. ຮະ? ຈັ່ງຊີ້ ເຮັດໄດ້ແລ້ວເນາະ. ຈັ່ງຊີ້ ພອນຢູ່ໂຮງຮຽນ. ເຮັດຫຍັງ? ພອນຢູ່ໂຮງຮຽນ. ພອນ ເພິ່ນວ່າໄປໂຮງຮຽນ. ອໍ ພອນ ພອນແນວນີ້ບໍ່? ພອນຫຍັງຫັ້ນນະ? ພອນງາມບໍ່? ອໍ ເພິ່ນໃຫ້ພອນ ພອນເພງ ພອນເພງ ເພງຢູ່ອັນນັ້ນ ຢູ່ໂຮງຮຽນ. ໂອ້ ເພິ່ນໃຫ້ພອນບໍ່ລູກຫຼ້າ? ໂດຍ. ຄືເຫັນອັນນ່າ ຊ່ອງ ຄືເຫັນອັນທາງຊ່ອງ ນີ້ເພງນີ້ ອ້າຍນ້ອຍ. ໂດຍ. ອັນໃດເວີຍ ເພງອັນນີ້ ສາວເຟຣນຟຣາຍ ສາວເຟຣນຟຣາຍ ມາກິນລາກິນກັນ. ໂອ້ ລູກຄົນ ນີ້ນະ ອ້າຍ ເອົາໝົດ ອ້າຍນອນ ຄືອ້າຍນອນ ຍັບເຂົ້າໃກ້ ກໍຢາກໃຫ້ພໍ່ຕາຍອງແບງນຸຍໄລເນາະ ນ້ອງຕຽວ. ອີຫຍັງອ້າຍນ້ອຍ? ລອງຮ້ອງເພງກ່ອນ. ຈະຮ້ອງເພງ ອີຫຍັງອ້າຍນ້ອຍເວົ້າເມື່ອກີ້ນີ້? ຍັບເຂົ້າໃກ້ ເຂົ້າໃກ້ ຊິນັ້ນເຕະ ຍັບເຂົ້າໃກ້ ເຂົ້າໃກ້. ເພງຫຍັງ? ນັ້ນຈັ່ງຊີ້ນະ. ອໍ ເພິ່ນສອນບໍ່ ຫຼືວ່າຈັ່ງໃດ? ນີ້ແຟນສາວນີ້ ສາວເຟຣນຟຣາຍ ສາວເຟຣນຟຣາຍ ມາກິນລາຄືກັນ ໄດ້ມີລູກກັນ ທະລະນາງງາມທະລະນົງ ຄືອ້າຍນະ ເພງອັນນີ້ແຫຼະ. ຄູເພິ່ນໃຫ້ພອນບໍ່ລະ? ສາວເຟຣນຟຣາຍ ມາກິນລາຄືກັນ ມີລູກກັນ ຕັດລາຍເຮົາມານະ ນະ ນີ້ນະ ນະ ສາວເຟຣນຟຣາຍ ສາວເຟຣນຟຣາຍ ມາກິນລາຄືກັນ ຍັງມີລູກ ສວຍແທ້ລະນາ. ນີ້ນະ ອ້າຍນ້ອຍໄປໂຮມຈະສັ່ງນີ້ນະ ກັນຢາເລືອກບໍ່ໄດ້ຕາແບງ. ນີ້ນະ ອີຫຍັງອ້າຍນ້ອຍ? ຮະ? ຫຍັງລູກຫຼ້າ? ອີຫຍັງອ້າຍນ້ອຍເມື່ອກີ້ນີ້? ຄູໃຫ້ພອນບໍ່? ໂດຍ. ອໍ ຄູໃຫ້ພອນ ໃຫ້ພອນເປັນງານບໍ່? ອ້າຍນ້ອຍ. ຫຍັງລູກຫຼ້າ? ອ້າຍນ້ອຍເວົ້າຫຍັງເມື່ອກີ້ນີ້? ອໍ ອ້າຍຊິຖາມວ່າ ອັນ ຄືໄດ້ຍິນຂ່າວທາງຊ່ອງບ່າວພອນວ່າ ຄືວ່າມີຄົນຂຶ້ນເຮືອນຊັ້ນບໍ່ລູກຫຼ້າ? ໂດຍ. ອໍ ນັ້ນບໍ່? ຂຶ້ນມື້ໃດນະລູກຫຼ້າ? ບໍ່ຮູ້ ບໍ່ຈື່ຈັກວ່າອີຫຍັງ ຄືໝໍອັນ ດົນລະບໍ່? ໂດຍ ດົນແລ້ວ. ແຕ່ຖ້າໄດ້ໃຊ້ກ່ອນພຸ້ນລະວ່າ? ໂດຍ ຍັງບໍ່ທັນໃຊ້. ອໍ ແຕ່ຍັງທັນໄດ້ໃຊ້ກ່ອນພຸ້ນເນາະ. ພໍດີໃຊ້ກ່ອນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ຕອນນີ້ກະ ເອົາ ຖືວ່າພາລະກິດສຳເລັດ ພີ່ນ້ອງເອີຍ ໃຊ້ກ່ອນ. ເບື້ອງໜ້າເດສະ ເພິ່ນເຮັດໄດ້ບໍ່? ຍັງນ້ອຍ. ສອງເບື້ອງບໍ່ ເພິ່ນເຮັດໃຫ້ ສອງປະຕູບໍ່? ໂດຍ ໂດຍ. ໂດຍ ສອງປະຕູ. ໂອເຄ ຖືວ່າຄ່າມຸງສ້າງເພິ່ນກະພໍໄດ້ໃຊ້ນ້ຳມັນ ພີ່ນ້ອງ ບ່າວນ້ອຍກະໂອນໃຫ້ແລ້ວເນາະ. ເຈົ້າຜູ້ລົດອັນນີ້ມາແລ້ວ ລົດຍັງແມັບໆ. ໄດ້ມານຳປະເຈາະອາທິອັນ ມຸງໄປອັດນີ້ກະມາເລີຍ ໄປເລີຍ. ມື້ນີ້ວັນທີຫຍັງແລ້ວ ມື້ນີ້ຫາ ຈື່ບໍ່? 7. ວ້າຍ ຍັງຈັກມື້ບາດນີ້? ອ້າຍນ້ອຍມາເດີ ວັນເກີດຂ້ານ້ອຍ. ໄດ້ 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 ອ້າຍນ້ອຍ ມື້ໃດແຫຼະນະ? ວັນທີ 14 ແລ້ວບໍ? ຍັງ ຍັງດົນ ຍັງ 14 ຢາກໃຫ້ມັນຮອດໄວເລີຍເນາະ. ມື້ນີ້ວັນທີຫຍັງ? ເອົ້າ ມື້ນີ້ວັນທີຫຍັງມື້ນີ້? ມື້ນີ້ວັນທີ 14. ໂອ້ ຊິໃຫ້ຂຶ້ນເມືອມື້ນີ້ ໃຫ້ຂຶ້ນເມືອມື້ນີ້ເລີຍບໍ? ໄດ້. ຄືມາໄວແທ້ ມື້ນີ້ວັນທີ 14 ແລ້ວ. ຍັງ 8 ມື້ກໍຖືກວັນທີ 14 ຍັງ 8 ມື້ຖືກວັນທີ ຍັງ 7 ມື້ຕິລູກຫຼານ. 7 ອ້າຍນ້ອຍ. ຮະ? ຍັງທິດໜຶ່ງ ມາເດີ ອ້າຍນ້ອຍເດີ. ໂອເຄ ຍັງທິດໜຶ່ງ ຊຸມເຈົ້າ ຍັງ 7 ມື້ ຍັງບໍ່ໄດ້ເອົາໄປ 7 ບວກ 7 14. ມີຄົນຈັດໃຫ້ເຈົ້າຢູ່ບໍ່? ອ້າຍນ້ອຍ. ໂດຍ. ຊື້ໃຫ້ຂ້ອຍເຄ້ກ. ໂອເຄ ດຽວຊິຊື້ໃຫ້ ຖ້າໄດ້ຂຶ້ນໄປ. ມີໃຜຊິຈັດວັນເກີດໃຫ້ເຈົ້າ ມີບໍ່? ມີຄົນຈັດໃຫ້ຢູ່ບໍ່? ຫື? ອ້າຍນ້ອຍຊື້ໃຫ້ຂ້ານ້ອຍເຄ້ກເດີ. ໄດ້ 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 ດຽວເຮົາຊິຂຶ້ນໄປ. ອ້າຍນ້ອຍ Happy birthday. ອັນນີ້ກະຈັກຊິວ່າຈັ່ງໃດເນາະ ຖ້າວ່າອ້າຍຢູ່ດີມີແຮງຊິຂຶ້ນໄປເດີ ອ້າຍຊິຕອບແບບຊີ້ເດີ. ຖ້າອ້າຍບໍ່ໄຂ້ ບໍ່ເປັນໄຂ້ກະຊິຂຶ້ນໄປ ຖ້າອ້າຍບໍ່ສະບາຍກະບໍ່ໄດ້ຂຶ້ນໄປເດີລູກຫຼາເດີ. ຊິຕອບກາງໆເອົາ ຖ້າວ່າອ້າຍຢູ່ດີມີແຮງ ອ້າຍບໍ່ເປັນຫຍັງ ອ້າຍຊິຂຶ້ນໄປຫາ. ອ້າຍນ້ອຍ. ໂດຍ. ອ້າຍນ້ອຍຢູ່ດີມີແຮງບໍ່? ໂດຍ ອ້າຍຫາກະໄຄແນ່ຂຶ້ນແລ້ວລູກຫຼາເອີຍ. ດຽວອ້າຍເຊົາກໍຊິຂຶ້ນໄປຫາເດີ. ອ້າຍນ້ອຍ ອ້າຍໄວໆເດີ. ໂດຍ ລູກຫຼາ ໂດຍ. ແລ້ວກໍໄປໂມງເດີ ໄປນຳກັນເລີຍ. ອັນນ່າ ນ້ອງລິນດາ ກັນຍາ ຊຸມເຈົ້າຊິກິນຫຍັງ? ຊຸມເຈົ້າມີຄົນຈັດໃຫ້ຢູ່ບໍ່? ຊຸມເຈົ້າຊິກິນຫຍັງວັນເກີດນີ້? ຢາກກິນເຄ້ກ. ຢາກກິນແຕ່ເຄ້ກຫະ? ຂອງຢູ່ຂອງກິນບໍ່ໄດ້ເຮັດບໍ່? ໝາກປຸ້ງບໍ່ໄດ້ເປົ່າບໍ່? ເປົ່າ. ອ່າຮະ ເປົ່າ ມີແລ້ວບໍ່ເງິນຊື້ໝາກປຸ້ງ ຊື້ເຄ້ກ ຊື້ອັນຊີ້ນນະ? ບໍ່ມີ ບໍ່ມີບໍ່? ໂດຍ. ເງິນກໍເອົາໄວ້ຊື້ແນວມັນຈຳເປັນເນາະ ແຕ່ວ່າຊິໄປຊື້ຫຼາຍກໍບໍ່ໄດ້. ອ້າຍຖືກເລກກ່ອນ ບອກເລກອ້າຍແດ່ແມ ອ້າຍຊິຂຶ້ນໄປຈັດງານໃຫ້ນີ້. ແມ່ນ້ອຍ ເລກອັນນັ້ນ ເລກຫຍັງ? ເລກອັນນັ້ນ. ເລກຫຍັງ? ເລກອັນນັ້ນ ເລກກະປູ. ເລກກະປູອີກແລ້ວ. ອໍ ມື້ນີ້ວັນຫຍັງເດ້ມື້ນີ້? ແລ້ວກໍກັບເລກອັນນັ້ນ. ມື້ນີ້ວັນຫຍັງ? ວັນຄານ. ກະແມ່ນກະເບືອອ້າຍນ້ອຍ. ອໍ ມື້ນີ້ວັນຄານເນາະ ມື້ນີ້ເນາະ. ໂດຍ ໂດຍ. ເອີ ມື້ໃດກໍເລກອອກ? ວັນພະຫັດບໍ່ລູກຫຼານ ຫຼືວ່າວັນສຸກມັນອອກ? ວັນພະຫັດກັບວັນສຸກກໍເອົາ. ໂອ້ ຊິລອງຊື້ເບິ່ງເລກກະປູ ເອົາສາມໂຕໂລດ ເປັນຈັ່ງໃດ? ເອົາບໍ່ ເລກກະປູກັບ ເລກກະປູກັບເລກອັນນັ້ນ. ກັບເລກຫຍັງ? ຢ່າຫຼາຍ. ແມ່ນກະເບືອ ແມ່ນກະເບືອບໍ່? ແມ່ນ ແມ່ນກະເບືອນຳ ແມ່ນກະເບືອ. ໂອເຄ ຜີເສື້ອ ແມງກະເບືອ ຫຼືກໍວ່າກັນໄປ ພີ່ນ້ອງເນາະ. ແມງກະເບືອ. ຫຼືຊິກິນໝູກະທະນຳເນາະ ຖ້າໄດ້ຂຶ້ນໄປ ກິນບໍ່ໝູກະທະ? ກິນ ກິນໝູກະທະ ກິນໝູກະທະ ກິນເຄ້ກພ້ອມ. ຟັງເບິ່ງ ຄັນໄດ້ຖືກເລກຊິຊື້ໝູກະທະຊຸດໜຶ່ງເລີຍຂຶ້ນໄປ. ກິນແລ້ວກໍກິນເປັບຊີໜ້ອຍໆ. ກິນຫຍັງເກາະ? ເປັບຊີ ເປັບຊີ. ໂອເຄ ເປັບຊີກໍກິນ ເປັບຊີ ນ້ຳຂຽວ ນ້ຳແດງ. ອ້າຍນ້ອຍ ອ້າຍນ້ອຍຢູ່ໃນຫົນທາງບໍ່? ແມ່ນ ຢູ່ຫົນທາງ ມານັ່ງເຢັນເລີຍລູກຫຼານ ມັນຮ້ອນ ຮ້ອນຫຼາຍ. ແຄມທາງ ຮ້ອນ ຮ້ອນ ຮ້ອນ. ຖືກເລກໃຫ້ແດ່ແມ່ເນາະ ຖືກເລກນີ້ຊິຂຶ້ນ ໂອ້ຍ ໄປຊື້ໝູກະທະຊຸດໃຫຍ່ໆເລີຍ ກິນອີ່ມໆເລີຍ. ຂໍໃຫ້ຖືກ ຂໍໃຫ້ຖືກເດີອ້າຍນ້ອຍ. ໂອເຄ ໝູ ກະປູ ແມງກະເບືອ ແມງ ກະປູ ແມງ ໄປບວງຈະກະ ໂອເຄ ຈະອະໄລ ຈະບວງໄກ່ກິນໄດ້ ແນ່ ຫ້ວຍ ເປັນໄດ້ລະບາດນີ້ ຊິໄດ້ກິນວັນເກີດຢູ່ບໍ່? ແຕ່ວ່າກິນຢາກັນໂດນບໍ່ຢາກຊິໄດ້ ຊິໄດ້ກິນເຄ້ກຢູ່ບໍ່ແບບນີ້? ບໍ່ໄດ້ກິນຢາຈົນດົນແລ້ວ. ອໍ ຫ້ວຍ ຊິໄດ້ກິນເຄ້ກຢູ່ບໍ່ ໄອແບບຊີ້ເນາະ? ຄັນບໍ່ໄດ້ກິນແຫຼະ ມັນບໍ່ໄດ້ກິນເຄ້ກໄດ໋ ໄອ ເຮັດໄດ້ບາດນີ້. ເອີ ໄປໂຮງຮຽນໄປຊື້ຂະໜົມຫວານກິນບໍ່ຈັກຫາ? ແມ່ນແລ້ວ ແມ່ນແລ້ວ ອໍ ຍອມຮັບອີກແລ້ວ ໄປກິນໄດ້ ຊິໄດ້ກິນເຄ້ກສະບາດນີ້ ເຄ້ກມັນຫວານໄດ໋ລູກຫຼານ ມັນໄດ໋. ຢານີ້ ກິນຢາໄປ ແກ້ເຈັບ ກິນຢາລະຄະລຳນຳກວ່າ ກິນຢາລະກໍບໍ່ຕ້ອງກິນຂະໜົມຫວານຊະລະວະ ຂະໜົມບໍ່ຫວານກິນນະ ທີ່ອ້າຍບອກຕະຫຼອດຢູ່. ກິນເຄ້ກຂອງອ້າຍນີ້ບາດນີ້ ຕັ້ງກັນກ່ອນ ກະແກກກຳລັງຊິດູນ ອັນນັ້ນໄປເດ້ ເກີດກ່ອນປຸນຕະດຸນ ປູດມາແລ້ວນະ ເກົາໂກອາປາກທຸຍຈ້າ ອັນນີ້ໄຂ້ໃນໄດ້ຫາກະໄອໄດ້ນີ້ເດ້ ບໍ່ ຫ້ວຍ ຊິຮອດວັນເກີດໄດ້ ຢຸດກິນຂະໜົມຫວານເດີ ໃກ້ຊິຮອດວັນເກີດແລ້ວລູກຫຼານ. ມື້ຫາກະໄອ ມື້ນີ້ຄັ້ງແລກ. ອໍ ແລ້ວໄອ ໄອດະ ນີ້ໄອ້ນ້ອຍຢານີ້ ກິນໝົດຕົວ ຢ້ຽມໃສ່ເດ້. ຄັນຢາກກິນເຄ້ກລະຢຸດກິນນັ້ນຂະໜົມຫວານເດີ ໂອເຄບໍ່? ໂດຍ ເອີ ສັນຍາເດີ ຢາກກິນເດີ ໂອເຄ ສັນຍາເດີ ຢາກກິນ ເອົາ ມື້ນີ້ນ້ອງ ອັນນີ້ ນາງນ້ອຍບໍ່ໄດ້ມາບໍ່ມື້ນີ້? ນ້ອງນ້ອຍ ພລິດປະ ປະລຽນກວມປະເຕຍ ອັນນັ້ນໄປ ອັນນັ້ນໄອ້ນ້ອຍ ຮະ ຈັນໄປ ອັນນັ້ນໄປທີ່ຈັກຈັນ. ເອົາແລ້ວ ໄປກາງຄືນນີ້ ໄປຈັບເອົາໄດ້ນ້ອຍ. ໂອ້ ນັ້ນບໍ່? ໂດຍ ນັ້ນແລ້ວ ມັນຢູ່ໃນກົກຫຍັງ ເຮີ ໄປຈັບນີ້ ຮະ? ກົກ ມັນບໍ່ແລ່ນໄປ ມັນທະລຸ ມັນທະລຸ ມັນຢູ່ທຸກກົກຫັ້ນແຫຼະ ກົກອີ່ຫຍັງມັນກໍຢູ່ຈັກຈັນ. ແລ້ວບາດນີ້ຂຶ້ນເອົາບໍ່? ຂຶ້ນເອົາບໍ່? ບໍ່ ເລີຍຈັບ ຂຶ້ນເອົາແນ່ນອນ ຫັ້ນກໍສູງເດ້. ອໍ ຂຶ້ນເອົາເລີຍບາດ ຂຶ້ນເອົາຈັກກະຈັນ. ລົມເຢັນໆ. ໂອ້ 8 ໂມງແລ້ວຍັງຮ້ອນຢູ່ ພຸ້ນແຫຼະ ລະດັບ 9 ໂມງ 10 ໂມງພຸ້ນແຫຼະມັນເຢັນ. ໂດຍ ປຶບ ຈັ່ງປຶບ ເປີດພັດລົມຍັງຮ້ອນຄືເກົ່າ. ເອົ້າ ມັນພັດຄວາມຮ້ອນໄປຄືເກົ່າເດ້ລູກຫຼາ. ຫາກໄຄກວ່າບໍ່ມີ ຫາກໄຄກວ່າບໍ່ມີພັດລົມເປີດກໍໄດ້. ຫັ້ນມີພັດລົມແຮ່ງຕາຍເລີຍ. ເຫື່ອທັດເຫື່ອໄຫຼ. ຫັ້ນໄຟດັບແຮ່ງປອກ ໂດຍບໍ່ມີບ່ອນໃດເລີຍ. ພຸ້ນແຫຼະ ໄປນອນຢູ່ໄຮ່ນາພຸ້ນແຫຼະ ມັນຈັ່ງເຢັນ ຢູ່ໄຮ່ນາ. ໂດຍ ນອນ ໂອ້ ນອນຢູ່ໄຮ່ນາແຮ່ງເຢັນ ຢູ່ຜູ້ດຽວ. ມີນ້ຳໃນຫັ້ນ ໄຮ່ນາ ມັນເຢັນ. ລົງໄປຫຼິ້ນຢູ່ໄຮ່ນາອີກປະ ລົງໄປຫຼິ້ນນ້ຳຢູ່ໄຮ່ນາໜ້ອຍເນາະ. ອົດເອົາ ອົດເອົາ ນ້ອງລິນດາ ກັນຍາ. ອ້າຍນ້ອຍ. ໂດຍ. ອັນນັ້ນ ຂ້ານ້ອຍເຫັນອ້າຍນ້ອຍໄປເອົາດອກບົວ. ຢາກບໍ່ໝາກບົວ? ຢາກອ້າຍນ້ອຍ. ໄປໝາກບົວເນາະ. ແຕ່ກີ້ອ້າຍກໍໄປເອົາໝາກບົວແຫຼະ ແຕ່ກີ້ໄປຂາຍກໍບໍ່ທັນໄດ້ເຮັດຢູທູບກໍໄດ້ ແຕ່ກີ້ອ້າຍກໍເອົາໝາກບົວແຫຼະໄປຂາຍ. ໝາກບົວ ໝາກບົວມັນເປັນໝາກຈັ່ງໃດ? ເປັນໝາກຈັ່ງໃດ? ຄືເຫັນຫັ້ນແຫຼະໝາກ ມັນເປັນ ເອົາ ຈະຢູ່ບ້ານບໍ່ມີບໍ່? ອ້າຍນ້ອຍບໍ່ເຄີຍກິນ ອ້າຍນ້ອຍບໍ່ເຄີຍກິນເດ້. ອ້າວ ບໍ່ເຄີຍກິນນະ? ໂດຍ. ໂອ້ ຈັ່ງວ່າແທ້ລະບາດນີ້ ຢູ່ບ້ານບໍ່ມີບໍ່ໝາກບົວ? ບໍ່ມີອ້າຍນ້ອຍເອີຍ ບໍ່ມີ. ຂ້ອຍຢາກໄດ້ດອກບົວ. ໄດ້ດອກບົວ. ດອກບົວ. ຢ່າເລີຍ ເຮົາອີກໄດ້ໄໝ? ນີ້ອ້າຍນ້ອຍ ຢາແກ້ໄອ. ຍັງບໍ່ເບິດບໍ່ ຫຼືເບິດແລ້ວ? ມັນຢາແກ້ໄອໄດ້ນີ້ ມັນເຊົາອາການໄອ. ຍັງຈັກຂວດລູກຫຼ້າ ເບິດແລ້ວ? ຍັງຫຼາຍຂວດ. ໂອ້ ຍັງຫຼາຍຂວດຢູ່ເນາະ. ເອົາ ກິນ ກິນໃຫ້ມັນຫາຍ. ຢ່າໄປກິນຫຼາຍ ກິນຢາແລ້ວໄປກິນຂະໜົມ ມັນກໍຄືເກົ່າຫັ້ນແຫຼະ. ກິນຂະໜົມບໍ່ຫວານ ຄັນກິນຂະໜົມຫວານແລ້ວມັນບໍ່ເຊົາເດ້. ອ້າຍນ້ອຍ ຫຶ? ຂ້ອຍນ້ອຍບໍ່ຮູ້ວ່າ ຂ້ານ້ອຍບໍ່ຮູ້ ມັກຂະໜົມບໍ່ຫວານ. ກໍຖາມເຂົາໄດ້ ໂຕໃດຫວານ ໂຕໃດບໍ່ຫວານ ຫຼືວ່າແກະຊີມເບິ່ງກໍໄດ້ ໂຕໃດຫວານແລ້ວສົ່ງຄືນ ບໍ່ຈ່າຍເງິນແລ້ວບັດນີ້ ໂຕໃດຫວານສົ່ງຄືນເດີ. ບໍ່ໄດ້ນະ ອ້າຍນ້ອຍ. ຫຶ? ກິນນ້ຳແຂງ. ນັ້ນ ນ້ຳແຂງກໍຄືກັນແຫຼະຊະ ແຮງຜິດໄອແລ້ວ ນ້ຳແຂງກໍໄດ້. ເດີອ້າຍນ້ອຍ ຂ້ອຍຊິຢຸດມື້ໜຶ່ງເດີອ້າຍນ້ອຍ. ໂອ້ ຢຸດໜ້ອຍໂພດ ຢຸດຫຼາຍແທ້ນະ ຢຸດມື້ດຽວໜຶ່ງ ຢຸດຕະຫຼອດເລີຍລະຫວາ ມັນກໍຄືເກົ່າແລ້ວ ຢຸດມື້ດຽວໜຶ່ງ ຢຸດຈົນຮອດມື້ວັນເກີດພຸ້ນ. ເດີ ວັນເກີດ ປີໃໝ່ດ້ວຍເນາະ. ຍັງອີກທິດໜຶ່ງ ປີໃໝ່ ແມ່ນ ປີໃໝ່. ອັນນັ້ນ ຂ້ອຍກໍຢາກຫາຍໄອ. ຢາກຫາຍໄອ. ຂ້ານ້ອຍຢາກຫາຍໄວ ໆ. ຢາກຫາຍໄວໆ ກໍຢຸດກິນຫວານໄວໆ ຖ້າເຈົ້າບໍ່ຢຸດກິນຫວານກໍບໍ່ອາເຊົາ. ຈະໄປກິນຂະໜົມມັນກໍບໍ່ເຊົາຄືເກົ່າ. ຖ້າເປັນອ້າຍນະ ກໍນັ້ນແຫຼະ ຍັງວ່າບໍ່ໃຫ້ກິນຫວານ ຖ້າຢາກເຊົາແລ້ວບໍ່ກິນຫວານ ດຽວໃຫ້ເວົ້າຢູ່. ອ້າຍນ້ອຍກໍຢາຫຼາຍມື້ແລ້ວ. ກິນຢາຫຼາຍມື້ແລ້ວ. ບໍ່ໄດ້ກິນຢາຫຼາຍມື້ແລ້ວ. ແມ່ນແລ້ວຊະ ບໍ່ໄດ້ກິນຢາ ມັນກໍນັ້ນແຫຼະຊະ ຕ້ອງກິນຢາ. ຂ້ານ້ອຍລືມ. ນັ້ນ ຂະໜົມກໍມາລືມຂະໜົມ. ອ້າຍນ້ອຍ. ຫື? ອ້າຍນ້ອຍ. ວ່າໄດ້ ຄັນຂະໜົມມັນລືມ. ຄັນຂະໜົມບໍ່ໄດ້ລືມ. ເອີ ແມ່ນຄວາມລະບາດນີ້ ຕາຍໂລດ ຂະໜົມລະບໍ່ໄດ້ລືມ ຢາບັດລືມ. ໂອ້ຍ ຊິໄດ້ໂທຄູ່ມື້ແລ້ວຊະ ຊິໄດ້ໂທເຊັກກິນຢາເດີ ໂອເຄບໍ່? ໂດຍ. ຂ້ານ້ອຍບໍ່ກິນຂະໜົມຫວານ ກິນແຕ່ຂະໜົມບໍ່ຫວານ. ໂອເຄ ລະນັ້ນລະໄດ້ ແບບນັ້ນລະໄດ້. ນ້ອຍ ຂະໜົມຊັອກໂກແລັດດູ. ຫຶ ມີຫຍັງເກາະ? ຂະໜົມຊັອກໂກແລັດເດ້ເນາະ. ໂອ້ ມັນກະເຕັກ ຂະໜົມຊັອກໂກແລັດແຮງຫວານແລ້ວນະ ແຮງກະເຕັກແລ້ວນະ. ບໍ່ນະ ຄືຂະໜົມ ບໍ່ກິນຂະໜົມຫວານເດີ. ໂອເຄ ບໍ່ກິນຂະໜົມຫວານລະໄດ້. ຂະນ້ອຍຢາກກິນຢາເດີເນາະ. ເອີ ກິນຢາ ອັນນັ້ນ ກິນເຄັກກໍໄດ້ບາດນີ້ ຄັນບໍ່ກິນຢາລະກິນຂະໜົມຫວານລະກິນເຄັກບໍ່ໄດ້ ມັນໄອ. ເອົາ ເຂົ້າໄປນອນຊະ. ຫາກິນຢາ ນ້ອຍ. ຫື? ໄອ້ນ້ອຍ. ໂດຍ ໂດຍ ສັນຍານບໍ່ມີ. ອັນນັ້ນ ໄອ້ນ້ອຍ ໄອ້ນ້ອຍ ອັນນັ້ນແລ້ວບໍ່? ຮະ? ອັນນັ້ນອາບນ້ຳແລ້ວ. ອາບແລ້ວ ມີແຕ່ ອາບແລ້ວບໍ່ໄອ້ນ້ອຍ? ອາບແລ້ວ ຄືເຈົ້າເດ້? ອ້າຍນ້ອຍ ຂະນ້ອຍຍັງມັນສະໜາມໜາມ ສາມມື້ເລີຍ. ແລ້ວ ເວົ້າໄປລະບາດນີ້ ເອົາຂຽວໄປອາບແມ່. ແຕ່ພໍນັ້ນຈະເປັນໄຂ້ເປັນໄອນະ. ເປັນຫຍັງຄືບໍ່ອາບ ຮ້ອນເນາະ ຮ້ອນຫົວຢາກແຕກ. ຢາກອາບ ອ້າຍນ້ອຍ ມື້ອື່ນຈັ່ງອາບ. ຕາຍບາດ. ຄັນແດ່ເນາະ ກະຕອນກະໂຕນີ້. ອໍ ຂຽວໄປຂະ ຂຽວໄປຊະ ໄປ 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 ໄປອາບນ້ຳກ່ອນໄປ. ໜາວ ໜາວ ອ້າຍນ້ອຍ ໜາວ. ໂອ້ຍ ຕາຍລະບາດນີ້ ລູກຂ້ອຍຄືເປັນອັນນີ້ລະບາດນີ້. ມື້ເຊົ້າຫັ້ນອາບຂ້ອຍ ຕອນໄກນີ້ບໍ່ໄດ້ອາບ ຕອນນັ້ນແຫຼະ ບໍ່ໄດ້ ບອກຂະນ້ອຍຢ້ານໜາວ ອ້າຍນ້ອຍເອີຍ. ໜາວແລ້ວເດ້ ຮ້ອນຫົວຢາກແຕກ ຍັງວ່າໜາວຢູ່. ບໍ່ໜາວ ກໍຄືນີ້ໜາວ. ຮ້ອນ ຄືວ່າຮ້ອນແຫຼະ ຍັງວ່າໜາວຢູ່ບາດນີ້ ວ່າແນວໃດລະ? ບໍ່ ອ້າຍນ້ອຍບໍ່ໄດ້ຮ້ອນເດ້ ຂໍໜາວເດ້ ຂະນ້ອຍໜາວເດ້. ໂພດໂພລະບາດນີ້. ແນວໜາວອັນຮອດ. ປະຫຼາດ. ອ່ະ ໂອເຄຊະ ດຽວອ້າຍຊິໄປກິນຢາກ່ອນເດີ ອ້າຍກໍຊິໄປກິນຢາພັກຜ່ອນກ່ອນ. ດຽວ ຫາຍໄວໆເດີ. ໂອ້ຍ ອ້າຍນ້ອຍ. ຮະ? ຫາຍໄວໆເດີ ອັນນັ້ນ ມາວັນເກີດຂະນ້ອຍ. ໂດຍ ອ້າຍຊິພະຍາຍາມກິນອັນຢາໃຫ້ມັນເຊົາໄວໆ ແລ້ວຂຶ້ນໄປຫາເຈົ້າຄືກັນເດີ ກິນຢາໃຫ້ມັນຫາຍໄອ ແລ້ວອ້າຍຊິກິນຢາພ້ອມກັນ. ຮະ? Happy birthday to you ຈັ່ງຊີ້ເລີຍ. ໂອເຄ ຈັດໄປ ຂຶ້ນໄປໃຫ້ມັນຫາຍໄອເດີ. ໂດຍ. ເອົາ ໂອເຄຊະ ບາຍບາຍ ຢູ່ດີມີແຮງ ສະບາຍດີລູກຫຼານ ສະບາຍດີ. ຮະ? ຂະນ້ອຍວ່າໃຫ້ໄອດູ. ຮະ? ຄັນລາວວ່າ ກັນຢາວ່າ ຄັນບໍ່ໄດ້ຫາຍໄອເດ້. ກໍບໍ່ຫາຍໄອ ບໍ່ໄດ້ກິນເຄັກ ເຄັກມັນຫວານເດ້ ມັນມັນເດ້ ກິນແຮງໄອໄດ໋ເຄັກນະ. ຕ້ອງຢຸດເຊົາກິນຂະໜົມຕອນນີ້ເລີຍ ໂອເຄບໍ່? ໂດຍ. ໂອເຄ ຈັ່ງຊັ້ນລະ ຊື້ເຄັກໃຫ້. ຍອດເລີຍ. ຖ້າເຈົ້າເຊົາ ອ້າຍຊິຊື້ເຄັກໃຫ້. ເຂົາບໍ່ເຊົາບໍ່ໄດ້ຊື້ບາ. ຖ້າບໍ່ເຊົາບໍ່ໄດ້ຊື້. ໂອເຄບໍ່? ໂດຍ ອ້າຍນ້ອຍ. ຂະນ້ອຍບໍ່ກິນຂະໜົມ. ຊັ້ນລະໄດ້ກິນເຄັກ. ໂອເຄ ບາຍບາຍ ບາຍບາຍລູກຫຼ້າ ບາຍບາຍ. ບາຍບາຍ. ບາຍບາຍ ບາຍບາຍ ສະບາຍດີ ສະບາຍດີລູກຫຼ້າ.